ນີ້ບັນຍາກາດໃນນ້ຳຊຳເນາະ. ນີ້ເຂົາວ່າຕຶກທີ່ສູງທີ່ສຸດອັນດັບສາມຂອງໂລກເນາະ. ນີ້ເປັນຕຶກອັນນີ້ເນາະ ຕຶກນີ້ເນາະ. ອ້າວ ບໍ່ຄ່ອຍແຈ້ງເລີຍເນາະ. ໂຟກັສກໍບໍ່ແຈ້ງເນາະ ໄກທີ່ສຸດເນາະ. ມີຊື່ສຽງວ່າເປັນຕຶກທີ່ສູງທີ່ສຸດໃນໂລກອັນດັບສາມນະ. ນີ້ມຸມນີ້ງາມ. ຈະຍ່າງໃຫ້ຮອບເລີຍເນາະ ຍ່າງໃຫ້ຮອບເລີຍວ່າມັນເປັນແບບໃດເນາະ. ທາງໃນກໍງາມ. ນີ້ຈະເປັນກ້ອງເຂົາສ່ອງເບິ່ງເນາະ. ນີ້ໂຟກັສບໍ່ໄດ້ ກ້ອງທີ່ເຂົາໃຊ້ສ່ອງເບິ່ງໄລຍະທາງເນາະ. ນີ້ ໂອ້ຍ ບໍ່ໂຟກັສເລີຍ. ນີ້ ສູງອີ່ຫຼີພີ່ນ້ອງ. ນີ້ ສ່ວນນີ້ກໍຄືບ່ອນທີ່ສຳລັບຄົນທີ່ຍ່າງມາເນາະ. ນີ້ຄືສະລິງເຂົາກຳລັງໂຫນໄປເນາະ. ຈະມີເຄື່ອງຈັກແບບໃຊ້ເປັນສະລິງໂຫນໄປເນາະ. ນີ້ກໍຈະໂຫນຕັ້ງແຕ່ເຮືອນຫຼັງນີ້ເນາະ ແລ້ວກໍກັບໄປຢູ່ໂນ້ນເຮືອນຫຼັງນີ້ເນາະ. ແລ້ວກໍເສັ້ນທາງນີ້ກໍຄືເຂົາກຳລັງໂຫນກັບເນາະ ແລ້ວກໍອີກນີ້ກໍຄືເສັ້ນທາງທີ່ເຂົາຈະໂຫນມາເນາະ. ບັນຍາກາດໂຄດດີເລີຍ. ນີ້ຝົນກໍໃກ້ຈະຕົກເນາະ ຟ້າມືດໆ. ໜ້າຈະຍ່າງໃຫ້ເບິ່ງອີກຮອບໜຶ່ງເນາະ. ບໍ່ແມ່ນພຽງແຕ່ຄົນຕ່າງຊາດເນາະ ຄົນເກົາຫຼີກໍຢູ່ຫຼາຍທີ່ສຸດເນາະ. ແຕ່ລະມຸມກໍມີຄົນເກົາຫຼີຢ່າງຫຼວງຫຼາຍເນາະ. ສວຍງາມເນາະ. ທາງໃນກໍມີຂອງກິນແດ່ ຂອງກິນເລັກໆນ້ອຍໆ. ມັນຈະມີຂາຍອຸປະກອນເນາະ ແລະນີ້ກໍຄືຂາຍຄ້າຍໆແຜນທີ່ເນາະ ໃຫ້ເຮົາທາສີເນາະ. You didn't know I follow your country, right? ນີ້ ສາວນ້ອຍສອງຄົນນີ້ກໍທາສີເນາະ. ຂາຍອຸປະກອນຕ່າງໆເນາະ. ບັນຍາກາດດີ. ໂອເຄ.